ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ທຸກຄົນເນາະ. ຍິນດີຕ້ອນຮັບພໍ່ແມ່ພີ່ນ້ອງເຂົ້າສູ່ຊ່ອງບ່າວເຈີ ວັນນາ Channel ຄືເກົ່າພີ່ນ້ອງ. ດຽວມື້ນີ້ບ່າວເຈີຊິພາພໍ່ແມ່ພີ່ນ້ອງມາເບິ່ງມາຊົມເນາະ ຕະຫຼາດນັດວັນຈັນມື້ນີ້ພີ່ນ້ອງເນາະ. ແລ້ວກໍຊິພາລຸງກັບປ້າມາຊື້ເຄື່ອງນຳເນາະ ເພາະວ່າເພິ່ນກະກຳລັງຂຶ້ນມາທຳງານໃໝ່ເນາະພີ່ນ້ອງເນາະ. ດຽວຕອນນີ້ບ່າວເຈີຊິໄປຕັດຜົມກ່ອນພີ່ນ້ອງ ຮ້ານຕັດຜົມໃຫຍ່ເນາະ. ໄປ ອັນນີ້ກໍຊິເປັນຮ້ານຂາຍຂອງເນາະ ຮ້ານວັນພີ່ນ້ອງ ເປັນຮ້ານທີ່ໃຫຍ່ທີ່ສຸດໃນແຖວນີ້ເນາະ. ນີ້ຮ້ານຕັດຜົມໃກ້ໆນີ້ພີ່ນ້ອງ. ພໍດີເມື່ອກີ້ນີ້ຂີ່ລົດຜ່ານມາເນາະ ບໍ່ມີຄົນ ກໍເລີຍຊິເຂົ້າຕັດ. ດຽວເຮົາມາເບິ່ງວ່າຕັດຜົມຢູ່ນີ້ກັບຢູ່ບ່ອນອື່ນເນາະ ລາຄາເປັນຈັ່ງໃດເນາະ. ແຕ່ວ່າຢູ່ນີ້ເຂົາທີ່ເຂົາຕິດປ້າຍໄວ້ກະ 100 ບາດເນາະພີ່ນ້ອງເນາະ. ເຮົາເລືອກຫາຮ້ານທີ່ຖືກທີ່ສຸດ ເພາະວ່າເງິນເຮົາເບິດຕອນນີ້. ບໍລິການ 9 ໂມງ ປິດ 3 ໂມງເຄິ່ງເນາະ. ອໍ ຢູ່ ມີບໍລິການຫຼາຍຢ່າງ. ຕັດຮຽບຮ້ອຍແລ້ວພີ່ນ້ອງເນາະ 100 ບາດ ຮຽບຮ້ອຍ. ດຽວຊິໄປຕະຫຼາດບາດນີ້ ຕະຫຼາດທາງພຸ້ນພີ່ນ້ອງ ຟຸດບາດນີ້ເນາະ. ບັນຍາກາດພີ່ນ້ອງ ຍາມແລງໆ ປະມານ 6 ໂມງປາຍເນາະ ຕອນນີ້ເນາະ. ຄົນກໍຫຼາຍໆ ລົດເຕັມທີ່ຢູ່. ລາວມາແລ້ວບໍ່? ນັດກັນໄວ້ຢູ່ນີ້ເນາະ ໄດ້ເຫັນກັນຫຼືບໍ່ນີ້? ຕອນນີ້ເຮົາກະຍ່າງເຂົ້າມາໃນຕະຫຼາດແລ້ວເນາະພີ່ນ້ອງເນາະ. ງວກໜ້າງວກຫຼັງກໍບໍ່ເຫັນກັນມື້ນີ້. ເບິ່ງຂອງເນາະ ເຄື່ອງຊື້ຂອງຂາຍຕ່າງໆ ບໍ່ເຫັນດອກ ກິນຢູ່ໃສບາດນີ້. ຍິ່ງໃຫຍ່ອະລັງການເນາະ. ແບບເບິ່ງບັນຍາກາດຍາມແລງວັນຈັນ ຕະຫຼາດນັດພີ່ນ້ອງ. ຄົນຫຼາຍຂະໜາດເນາະມື້ນີ້. ສ່ວນຫຼາຍນີ້ກໍຊິເປັນເຄື່ອງມືສອງເນາະພີ່ນ້ອງເນາະ ບໍ່ວ່າຊິເປັນເສື້ອຜ້າ ກາງເກງຕ່າງໆເນາະ ຫຼາຍແຮງອີ່ຫຼີພີ່ນ້ອງ. ວ່າຊິພາລຸງກັບປ້າມາຊື້ພີ່ນ້ອງເນາະ ແຕ່ວ່ານັດກັນມາແລ້ວ ບັດທີນີ້ບ່າວເຈີນັ້ນມາກ່ອນເນາະ ວ່າຊິມາຕັດຜົມຖ້າ ສຸດທ້າຍແລ້ວບໍ່ເຫັນກັນພີ່ນ້ອງ. ບ່າວເຈີກໍເລີຍຍ່າງເຂົ້າມາຫາເບິ່ງທາງໃນເນາະ ວ່າຊິເຫັນບໍ່ເນາະ. ຫາກະຫຼາຍຊອຍແຫຼະພີ່ນ້ອງ ກໍບໍ່ເຫັນກັນເນາະ ວ່າຊິພາເພິ່ນມາຊື້ເຄື່ອງເນາະມື້ນີ້. ບ່າວເຈີກໍໄດ້ຖ່າຍບັນຍາກາດໃນຕະຫຼາດໃຫ້ເບິ່ງເນາະພີ່ນ້ອງເນາະ. ບອກໄດ້ເລີຍວ່າ ຂອງນີ້ຫຼາຍເນາະພີ່ນ້ອງເນາະ ຫຼາຍທີ່ສຸດເລີຍແຫຼະ ເທົ່າທີ່ແບບວ່າເຮົາເຫັນຢູ່ບ້ານເຮົາເນາະ ຢູ່ລາວເນາະພີ່ນ້ອງ. ອັນນີ້ເປັນຕະຫຼາດນັດພີ່ນ້ອງ ຄືຕະຫຼາດນັດຢູ່ບ່ອນນີ້ເນາະ ມັນຈະມີຢູ່ອາທິດໜຶ່ງ 2 ວັນ ກໍຄືວັນຈັນເນາະ ວັນຈັນນີ້ຈະມີຕອນແລງເນາະ ແລ້ວກະວັນສຸກພີ່ນ້ອງ. ຕອນແລງວັນສຸກ ຂອງກະບໍ່ສ່ຳກັນເນາະພີ່ນ້ອງເນາະ ບໍ່ວ່າຊິເປັນເສື້ອຜ້າເນາະ ຮ້ານຂາຍເຄື່ອງຫຼິ້ນ ຫຼືວ່າໂຊນອາຫານການກິນເນາະ ແຕ່ລະຮ້ານນີ້ກະຊິແຕກຕ່າງກັນອອກໄປເນາະພີ່ນ້ອງເນາະ ກໍຄືເລືອກຊື້ໄດ້ເລີຍວ່າຊັ້ນຊະ ເລືອກຫາເລືອກກິນໄດ້ເລີຍ ຢາກກິນຫຍັງເນາະ ກະຍ່າງຫາເບິ່ງເນາະພີ່ນ້ອງ. ອັນນີ້ຄືບັນຍາກາດວັນຈັນພີ່ນ້ອງ ວັນຈັນທີ 10 ເນາະ ມື້ນີ້ເນາະ ບ່າວເຈີໄດ້ໄປຖ່າຍບັນຍາກາດພາຍໃນຕະຫຼາດມາໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ໄດ້ເບິ່ງໄດ້ຊົມນຳກັນພີ່ນ້ອງ. ຄືບ່ອນນີ້ເປັນບ່ອນໂຊນອາຫານເນາະ ຄົນນີ້ແໜ້ນພີ່ນ້ອງ ຕໍ່ຄິວກັນເອົາຢູ່ເນາະ ກໍຄືຊິແຊບແຮງເນາະ ແຕ່ບ່າວເຈີກະບໍ່ທັນໄດ້ລອງຈັກເທື່ອພີ່ນ້ອງ. ມາແຖວນີ້ກໍຊິເປັນບ່ອນທີ່ເພິ່ນວາງຂາຍຂອງເນາະ ຂອງມືສອງຫັ້ນນະພີ່ນ້ອງເນາະ ຂອງມືສອງຫຼາຍໆຢ່າງເນາະ ກໍເບິ່ງໄປນຳກັນພີ່ນ້ອງເນາະ ເບິ່ງໄປຊົມວ່າມີຫຍັງແດ່ເນາະ ຕະຫຼາດທີ່ປະເທດໄທເນາະ ຕະຫຼາດນັດ ເພາະມັນ ວັດສະດຸມັນຕ່າງກັບຂອງເຂົາເດ້ ເພິ່ນນີ້ກໍຖືວ່າສຸດຍອດເນາະພີ່ນ້ອງ ເນາະ ມັນສົ່ງບາງໆເນາະ ການວາງສິນຄ້າຕ່າງໆເນາະ ມີຫຼາກຫຼາຍເນາະພີ່ນ້ອງເນາະ ນີ້ພວກຂອງເຄື່ອງສຽງ ອັນນີ້ກໍຊິເປັນແບບພວກເຄື່ອງສຽງ ອັນນີ້ພີ່ເຈ້ ບ່າວເຈີກະຢືນເບິ່ງເຄື່ອງສຽງເນາະ ເປັນຄົນທີ່ມັກເຄື່ອງສຽງ ນີ້ພີ່ນ້ອງ ມີຫຼາຍລຸ້ນຫຼາຍລາຄາ ວ່າກັນໄປເນາະ ມີໂຕໃຫຍ່ໂຕນ້ອຍພີ່ນ້ອງເອີຍ ນີ້ເຄື່ອງສຽງພີ່ນ້ອງ ກະຫຼາຍຊອຍເນາະ. ຕໍ່ໄປນີ້ກະຊິແມ່ນຮ້ານຂາຍເຄື່ອງເຟີນິເຈີ ພວກໂຕະ ພວກຕັ່ງຕ່າງໆເນາະ ໂອ້ ພີ່ນ້ອງເອີຍ ຄືວ່າເຫັນແລ້ວນີ້ ມັນຫຼາຍອີ່ຫຼີເນາະ ເຄື່ອງຂາຍຂອງເພິ່ນເນາະ. ນີ້ແຄ່ຊອຍແລກເດ້ພີ່ນ້ອງ ທີ່ຈິງແລ້ວຮ້ານນີ້ນີ້ມີຫຼາຍຊອຍເນາະ ເປັນສິບພຸ້ນພີ່ນ້ອງເອີຍ ມັນເວົ້າໂພດ ຫຼາຍອີ່ຫຼີ. ຄົນກະເຕັມຢູ່ເນາະ ມາຊື້ຂອງໃຊ້ເນາະ ບໍ່ວ່າຊິເປັນເຄື່ອງມືຊ່າງ ຂອງໃຊ້ໃນເຮືອນຄົວ ຫຼາຍໆຢ່າງເນາະພີ່ນ້ອງ ເຄື່ອງຫຼິ້ນເດັກເລັກເດັກນ້ອຍເນາະ ເສື້ອຜ້າ ຜູ້ໃຫຍ່ເດັກນ້ອຍມີເບິດພີ່ນ້ອງເອີຍ ເຄື່ອງມືໜຶ່ງ ແລະ ມືສອງ. ແຖວນີ້ນີ້ກະແມ່ນຮ້ານຂາຍເຄື່ອງມືສອງເນາະທຸກຄົນເນາະ ຫຼາຍຊອຍຂະໜາດນັ້ນ ບໍ່ວ່າຊິເປັນໂທລະສັບ ຫຼືວ່າກ້ອງເນາະ. ນີ້ພີ່ນ້ອງ ບັນຍາກາດຍາມແລງວັນຈັນເນາະ ຄືຕອນນີ້ບ່າວເຈີກະບໍ່ເຫັນລຸງກັບປ້າເນາະ ຕອນແລກວ່າຊິພາລຸງກັບປ້າມາຊື້ເຄື່ອງ ນັດກັນແລ້ວ ທີນີ້ຫາກັນບໍ່ເຫັນພີ່ນ້ອງ. ນີ້ກະຊິເປັນຮ້ານຂາຍກີຕາເນາະ ນີ້ພີ່ນ້ອງເອີຍ ວາງຂາຍແບບນີ້ເລີຍເນາະ ຖືວ່າຫຼາຍອີ່ຫຼີພີ່ນ້ອງເອີຍ. ນີ້ຕະຫຼາດນັດທີ່ປະເທດໄທເນາະ ໃຜບໍ່ທັນເຄີຍເຫັນກະເຂົ້າມາເບິ່ງໃນຄລິບນີ້ໄດ້ເນາະພີ່ນ້ອງເນາະ. ອັນນີ້ຊິເປັນຮ້ານຂາຍກາງເກງເນາະ ກະບໍ່ແພງເດ້ພີ່ນ້ອງເນາະ ໂຕລະ 80 ບາດນີ້ຄິດເປັນເງິນລາວເນາະ ມັນຊິຕົກຢູ່ປະມານ 40 ກວ່າພັນເນາະພີ່ນ້ອງເນາະ. 80 ບາດນີ້ 40 ກວ່າພັນ ຫຼືວ່າ 40,000 ປາຍກີບພີ່ນ້ອງ. ນີ້ກໍຊິເປັນຮ້ານຂາຍອຸປະກອນເຄື່ອງສຽງເນາະ ຊິເປັນມິກເນາະ ເປັນຄອບເບີຕ່າງໆເນາະທຸກຄົນເນາະ. ນີ້ມາເລືອກມາເບິ່ງມາຊົມໄດ້ຢູ່ທີ່ຕະຫຼາດສະຕາເນາະທຸກຄົນ. ນີ້ບັນຍາກາດ ບ່າວເຈີກະຖ່າຍມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ ວ່າມີຫຍັງແດ່. ນີ້ພີ່ນ້ອງ ຕ້ອງໄດ້ມາພາກສຽງເອົາເນາະທຸກຄົນເນາະ ເພາະວ່າສຽງມັນກະຄົນແຊວຫັ້ນນະ ຕອນນັ້ນເນາະ ກະມີສຽງເພງສຽງຫຍັງແດ່ ກະເລີຍມາພາກສຽງເອົາເນາະ. ເວລາສ່ຳນີ້ກະພໍດີກັບຄົນເລີກງານເນາະທຸກຄົນເນາະ ກະມາຍ່າງເລືອກຊື້ເລືອກໃຊ້ຂອງໃຊ້ຂອງສອຍຕ່າງໆເນາະ. ນີ້ທຸກຄົນ ອຸປະກອນມີຄົບເນາະ ບໍ່ວ່າຊິເປັນພວກເຄື່ອງຄົວເນາະທຸກຄົນເນາະ ເຄື່ອງມືການຊ່າງຕ່າງໆເນາະ. ສື້ອຜ້າ ຮອງເທົ້າ ຫຼືວ່າເກີບເນາະ ຫຼາຍອີ່ຫຼີພີ່ນ້ອງເອີຍ ນີ້ ຄືຫຼາຍແຮງເນາະ ເຄື່ອງເນາະ ທີ່ເພິ່ນເອົາມາວາງຂາຍເນາະ. ອັນນີ້ຊິເປັນໂຊນທີ່ແບບວ່າເພິ່ນວາງຂາຍຂອງເນາະ ມີຫຼາຍຊອຍເນາະ ບ່າວເຈີອາດຈະຖ່າຍບໍ່ໄດ້ເບິ່ງເບິດເນາະ ພີ່ນ້ອງເນາະ. ນີ້ ຫຼາຍຊອຍອີ່ຫຼີເນາະ ແຕ່ວ່າທາງອອກໄປນັ້ນຈະເປັນທາງຂາຍເຄື່ອງເສື້ອຜ້າເນາະທຸກຄົນເນາະ. ມືໜຶ່ງມືສອງມີເບິດ. ນີ້ ໄດ້ຍ່າງມາອີກຊອຍໜຶ່ງພີ່ນ້ອງເນາະ ກໍຊິເປັນພວກຂາຍເສື້ອຜ້າຄືກັນເນາະທຸກຄົນເນາະ. ມັນຫຼາຍຊອຍອີ່ຫຼີພີ່ນ້ອງເອີຍ ເຫັນແລ້ວແບບວ່າ ໂອ້ ສຸດຍອດເນາະ ການຂາຍສິນຄ້າຂອງເພິ່ນເນາະ. ນີ້ທຸກຄົນ ຫຼາຍແຮງເນາະ ເຮົາກະບໍ່ໄດ້ຫຍັງເນາະພີ່ນ້ອງເນາະ ເພາະວ່າເຮົາກະມາຍ່າງເບິ່ງຊື່ໆເນາະທຸກຄົນເນາະ. ນີ້ ຄັນຖືກໃຈຕົວໃດກໍຈັ່ງຊື້ວ່າຊັ້ນຊະ ແຕ່ວ່າຕອນນີ້ເຮົາບໍ່ທັນໄດ້ຊື້ເນາະ. ຄົນກະກຳລັງຫຼັ່ງໄຫຼເຂົ້າມາຍ່າງຕະຫຼາດເນາະ ເພາະວ່າເວລາປະມານ 6 ໂມງກວ່າເນາະທຸກຄົນ. ນີ້ ກະມີຮ້ານຂາຍຂອງກິນເນາະ ຮ້ານຂາຍປາບຶກ. ນີ້ທຸກຄົນ ປາບຶກແບບວ່າໄມ້ລະ 10 ບາດ 20 ບາດເນາະ ແລ້ວແຕ່ໂຕນ້ອຍໂຕໃຫຍ່ເນາະ. ສຳລັບຄລິບນີ້ກະແມ່ນຈົບພຽງເທົ່ານີ້ເນາະທຸກຄົນເນາະ. ຈັ່ງໃດກະຝາກຕິດຕາມແດ່ເດີພີ່ນ້ອງ.